ມິສແກຣນດ໌ຄຳມ່ວນ. ການໃຊ້ຄວາມຮຸນແຮງເປັນສິ່ງທີ່ບໍ່ດີ ແລະ ບໍ່ຄວນເກີດກັບຄົນອື່ນອີກ. ເພາະວ່າໃນຍຸກນີ້ແມ່ຍິງຂອງເຮົາກໍມີຄວາມແຂງແກ່ງ ແລະ ຄວາມສາມາດ ພ້ອມທີ່ຈະເປັນຜູ້ນຳຂອງຄອບຄົວໄດ້. ສະນັ້ນທຸກຄົນຄວນໃຫ້ກຽດເຊິ່ງກັນແລະກັນ ແລະ ຄວນໃຫ້ມີຍຸຕິທຳເຊິ່ງກັນແລະກັນ. ສະນັ້ນມື້ນີ້ ຕ້າເອງຂໍເປັນຕົວແທນ ແລະ ສັງຄົມທຸກຄົນທີ່ຢູ່ໃນຫໍນີ້ ຫຼືວ່າຈະຢູ່ທາງບ້ານ ໃຫ້ລຸກຂຶ້ນມາຕໍ່ຕ້ານ ເພື່ອບໍ່ໃຫ້ເກີດກັບຄົນອື່ນອີກ. ຂໍຂອບໃຈ. ມິສແກຣນດ໌ນະຄອນຫຼວງວຽງຈັນ. ການໃຊ້ຄວາມຮຸນແຮງເປັນສິ່ງທີ່ນ້ອງບໍ່ຢາກໃຫ້ເກີດຂຶ້ນຫຼາຍທີ່ສຸດກັບແມ່ຍິງ ແລະ ເດັກນ້ອຍ. ແລະ ໃນນາມທີ່ນ້ອງເອງເປັນເດັກນ້ອຍໄວໜຸ່ມລາວຍຸກໃໝ່, ນ້ອງຢາກໃຫ້ທຸກຄົນມາຊ່ວຍກັນເປັນກະບອກສຽງສຳຄັນໃນການຫຼຸດຜ່ອນການໃຊ້ຄວາມຮຸນແຮງ ແລະ ມາສ້າງສັງຄົມໃຫ້ມັນດີຂຶ້ນ. ຂໍຂອບໃຈ. ມິສແກຣນດ໌ໄຊສົມບູນ. ນິວນີ້ເຊື່ອວ່າບໍ່ມີຜູ້ຍິງຄົນໃດຄວນຖືກທຳຮ້າຍຮ່າງກາຍ ແລະ ບໍ່ມີເດັກນ້ອຍຄົນໃດຄວນເຕີບໂຕມາໃນສັງຄົມທີ່ມີການທຳຮ້າຍຮ່າງກາຍ ແລະ ຈິດໃຈ. ເຮົາທຸກຄົນຄວນອອກມາປົກປ້ອງພວກເຂົາ ເພາະວ່າໂລກໃບນີ້ຂອງເຮົາ, ເຮົາຄວນສ້າງຄວາມປອດໄພໃຫ້ກັບຜູ້ຍິງ ແລະ ເດັກນ້ອຍ. And it's time to stand up, speak out, and break the cycle of violence. Thank you. ມິສແກຣນດ໌ສະຫວັນນະເຂດ. ໂບບໍ່ສາມາດຍອມຮັບຄວາມຮຸນແຮງໄດ້ທຸກຮູບແບບ ເພາະບໍ່ມີໃຜທີ່ຄວນຈະຖືກທຳຮ້າຍໂດຍທີ່ບໍ່ມີເຫດຜົນ. ສະນັ້ນ, ໂບຢາກໃຫ້ທຸກຄົນລຸກຂຶ້ນມາສູ້ເພື່ອຕົວເອງ ແລະ ໂອບກອດຕົວເອງ. ໂບຊິເປັນກະບອກສຽງໃຫ້ທຸກຄົນກ້າທີ່ຈະເຮັດຕາມຄວາມຝັນ. ເພາະສະນັ້ນ, ເຮົາຄວນຢຸດວົງໂຄຈອນການໃຊ້ຄວາມຮຸນແຮງໃນທຸກຮູບແບບ. ຂໍຂອບໃຈ. ມິສແກຣນດ໌ໄຊຍະບູລີ. ການທີ່ໝູນ້ອຍໄດ້ມາຢືນຢູ່ເວທີແຫ່ງນີ້ ບໍ່ແມ່ນແຕ່ເພື່ອຄວາມຝັນຂອງຕົວເອງເທົ່ານັ້ນ, ແຕ່ເພື່ອສົ່ງສຽງ ແລະ ເປັນກະບອກສຽງໃຫ້ຄົນທີ່ໄຮ້ສຽງ ທີ່ຜະເຊີນກັບຄວາມຮຸນແຮງ. ບໍ່ມີໃຜທີ່ສົມຄວນຈະເຕີບໂຕ ແລະ ໃຊ້ຊີວິດດ້ວຍຄວາມຢ້ານກົວ ແລະ ຫວາດລະແວງ. ຢຸດໃຊ້ຄວາມຮຸນແຮງ ບໍ່ແມ່ນຄຳຮ້ອງຂໍ, ແຕ່ເປັນສຽງຈາກຫົວໃຈຂອງມະນຸດຄົນໜຶ່ງ ທີ່ຕ້ອງການເຫັນໂລກນີ້ມີຄວາມຍຸຕິທຳ, ຄວາມປອດໄພ, ຄວາມຮັກ ແລະ ຄວາມເຫັນຄຸນຄ່າໃນຄວາມເປັນມະນຸດ. ຮາຍຫຍຶງ ຫຍຶງຫັນບົງ ບ່າວລຶກ ວີໝອດໂຫຍ ວີໝອດຊາວໂຫຍ ອານຕວນ ຊິນກຳເອີນ. ມິສແກຣນດ໌ຊຽງຂວາງ. ນ້ອງເອງເປັນຜູ້ຍິງຄົນໜຶ່ງທີ່ຕໍ່ຕ້ານການໃຊ້ຄວາມຮຸນແຮງ. ໃນນາມທີ່ນ້ອງເປັນແມ່ຍິງຍຸກໃໝ່, ນ້ອງຂໍໃຊ້ສຽງຂອງນ້ອງເປັນກະບອກສຽງ ເພື່ອເຊີນຊວນທຸກຄົນບໍ່ໃຫ້ໃຊ້ຄວາມຮຸນແຮງ, ລວມເຖິງທຸກໆການໃຊ້ຄວາມຮຸນແຮງ, ບໍ່ວ່າຈະເປັນທາງດ້ານຮ່າງກາຍ, ຈິດໃຈ, ເພາະວ່າການໃຊ້ຄວາມຮຸນແຮງອາດສົ່ງຜົນກະທົບເຖິງທາງດ້ານຮ່າງກາຍ ແລະ ຈິດໃຈ, ລວມເຖິງການເສຍຊີວິດ. ສະນັ້ນ, ນ້ອງຂໍຄວາມຮ່ວມແຮງຮ່ວມໃຈຈາກທຸກໆຄົນ ເພື່ອຕໍ່ຕ້ານບໍ່ໃຫ້ສິ່ງເຫຼົ່ານີ້ເກີດຂຶ້ນກັບສັງຄົມຂອງພວກເຮົາ. ຂໍຂອບໃຈ. ມິສແກຣນດ໌ຫຼວງພະບາງ. ລຸຍເຊື່ອວ່າໃນໂລກແຫ່ງຄວາມເປັນຈິງ ບໍ່ໄດ້ຕ້ອງການຜູ້ຊະນະດ້ວຍຄວາມສະໃຈ, ແຕ່ຕ້ອງການຜູ້ຊະນະດ້ວຍຄວາມສັນຕິພາບ, ຄວາມສົມບູນແບບໃນການດຳລົງຊີວິດ ຄືການປະຕິເສດຄວາມຮຸນແຮງ, ບໍ່ວ່າຈະເປັນທາງດ້ານພຶດຕິກຳ, ການກະທຳ ຫຼື ວາຈາ. ລຸຍເຊື່ອວ່າຖ້າທຸກຄົນສຳນຶກຈາກຈິດໃຈທີ່ແທ້ຈິງຂອງມະນຸດ, ເຮົາຈະສາມາດສ້າງຄວາມຍຸຕິທຳ ແລະ ຄວາມເທົ່າທຽມໃຫ້ກັບຊີວິດນີ້ໄດ້. ຂອບໃຈ. ມິສແກຣນວຽງຈັນ. ການໃຊ້ຄວາມຮຸນແຮງໃນປັດຈຸບັນນີ້ ເຮົາບໍ່ສາມາດຫຼີກລ່ຽງໄດ້ເລີຍໃນສັງຄົມເຮົາ, ບໍ່ວ່າຈະທາງໂຊຊຽວສັງຄົມຕ່າງໆ. ແຕ່ສິ່ງທີ່ໜ້າເປັນຫ່ວງ ແລະ ເດັກນ້ອຍໃນຍຸກນີ້ສະໄໝນີ້ ບໍ່ວ່າຈະທາງຫຼາກຫຼາຍທາງເພດ, ເຮົາຄວນໃຫ້ກຽດເຊິ່ງກັນແລະກັນ ແລະ ຄວາມມີຄວາມເປັນຄົນທີ່ຢູ່ໃນຍຸກນີ້ ໃຫ້ຍຸກນີ້ຈະເລີນກ້າວໜ້າ, ໃຫ້ເດັກນ້ອຍສະໄໝໃໝ່ໄດ້ເປັນແບບຢ່າງ ແລະ ຮັກພວກເຮົາ, ຄິດຮອດເຮົາໃນລຸ້ນຫຼັງ. ຂໍຂອບໃຈ. ມິສແກຣນຈຳປາສັກ. ສຳລັບລິນດາແລ້ວ, ຄວາມຮຸນແຮງມັນບໍ່ສົມຄວນທີ່ຈະເກີດບົນພື້ນຖານຂອງຄວາມເປັນມະນຸດ ບົນໂລກໃບນີ້ ຫຼື ທຸກຄົນຢຸດໃຊ້ຄວາມຮຸນແຮງໄດ້ແລ້ວ. ເພາະວ່າມັນຍຸກນີ້ແລ້ວ, ສະໄໝນີ້ແລ້ວ, ຄົນເຮົາຕ້ອງມີສະຕິ, ມີສະໝອງ. ເພາະວ່າໃນປັດຈຸບັນນີ້ເນາະ, ມັນບໍ່ມີຜູ້ໃດທີ່ວ່າໃຊ້ຄວາມຮຸນແຮງເປັນທາງອອກຂອງບັນຫາ ແລະ ລິນດາເຊື່ອວ່າ ມັນບໍ່ດີແນ່ນອນ. ສະນັ້ນ ຢຸດໃຊ້ຄວາມຮຸນແຮງ. ຂໍຂອບໃຈ. ແລະ ມິສແກຣນອັດຕະປື. ການໃຊ້ຄວາມຮຸນແຮງເປັນສິ່ງທີ່ບໍ່ຄວນທີ່ຈະເກີດຂຶ້ນເລີຍພາຍໃນສັງຄົມ, ບໍ່ວ່າຈະເປັນການທຳຮ້າຍທາງດ້ານຮ່າງກາຍ ຫຼື ຈິດໃຈ. As a Hmong woman, I have seen this problem since I was a child, especially violence against women. And the idea that women must live under men's control. And today I feel proud to stand on this stage. My compassion, I want to see every woman to have equal rights and freedoms and chance in life. Because I believe that the most important thing that we should love and respect each others. Thank you.